ຽວມັນເປັນໄຂ່ຂອງໜອນ. ຊິພາເຮົາໄປເບິ່ງສວນແມ່ເຮົາ ເພາະວ່າແມ່ເຮົາຂາຍໄຂ່ບີແດງມ່ວງ. ຄັນໄປ ໄປ ມື້ນີ້ ໄປ ໄປ. ອັນນີ້ທາງທີ່ເຮົາມາເປັນປະຈຳເລີຍ. ນີ້ຄືບ້ານແມ່ເຮົາ ແມ່ເຮົາໄປວຽກ. ນີ້ໝາກບີແດງມ່ວງແມ່ເຮົາ. ນີ້ຍັງເຫຼືອນິດດຽວໜຶ່ງ. ນີ້ ອັນນີ້ຄືໝາກຂາມປະມານ 50 ພັນ, ບີແດງມ່ວງ 10 ພັນ, ໝາກເຂືອ 5 ພັນ, ແຕງມ່ວງ 7 ພັນ, ໝາກນາວປະມານຍັງບໍ່ໄດ້ໂກດເດີ້. ນີ້ ອັນນີ້ໄຂ່ໜອນທີ່ເຮົາລ້ຽງມາ ເຮົາຊິເອົາຊື້ກັບຢູ່ຮ້ານແມ່ ເຮົາຊື້ມື້ເຊົ້າເລີຍ. ອັນນີ້ເຮົາຊິເອົາ ນີ້ລົດຈິ້ວຂອງເຮົາມື້ກ່ອນນັ້ນນະ. ຂໍເຊັດກ້ອງເດີ້ ອະນຸຍາດເຊັດກ້ອງເດີ້. ໂອເຄ ນີ້ ອັນນີ້ຄືໝູ ອັນນີ້ເຮົາຊິເອົາໄປລ້ຽງກ່ອນ. ນີ້ເຮົາເອົາໄວ້ນີ້ ເຮົາດຽວໄຂ່ມັນກໍແຕກ ປ້າ ພາໄປຣີວິວໝາກໄມ້ໃນສວນເຮົາແດ່. ກ້ອງອາດຈະບໍ່ຊັດປານໃດເດີ້ ເຫັນບໍ່ຊັດບໍ່? ນີ້ພາບແທ້ໆເລີຍ ກ້ອງຊັດບໍ່? ນີ້ອັນນີ້ປາເດີ້. ເອີ ຂຽວແຮງໃດ໋ ກ້ອງຂຽວໃດ໋ນີ້ນະ. ງາມຕາ. ນີ້ແຜກມາຕາມງາມ. ມັນແຜກດຽວມາຕອງ ດຽວໄປ. ໝາກບີບີ ເຈ້ເຈ້ ໝາກແດງ ໝາກຕາມ. ຖ້າຢາກເຫັນໝາກໄມ້ໃນເຮືອນ ເຮົາຊິເອົາໃຫ້ເບິ່ງເດີ້ ຊູມກ້ອງໃຫ້ເບິ່ງເດີ້. ນັ້ນ ເຫັນບໍ່ ນັ້ນ ນັ້ນ ນະ. ເຫັນບໍ່? ໝາກເຜັດ ໝາກເຜັດເນາະ ເວົ້າພາສາລາວກໍໄດ້. ໝາກພ້າວ ໝາກພ້າວ ເຫັນບໍ່ ໝາກພ້າວ. ນີ້ໝາກຕົວນີ້. ໂອ້ ຄືໄປເດັດ ໄປເດັດ ເຈັບບໍ່? ຢ່າໄປເດັດ. ນີ້ ເອົາໄປລ້າງນຳເດີ້ ເອົາໄປລ້າງໃສ່ນ້ຳເກືອ. ເຫັນບໍ່ ໝາກໄມ້. ແມ່ເຮົາຊິຂາຍ. ອັນນີ້ຂາຍຈັກພັນນີ້? 50 ພັນ. ປາແພງເດີ້. ເອີ ງາມເດ້ ປາໄດ້ນຸ້ມໆ. ນີ້ ເອົາໃຫ້ເຂົາເບິ່ງຊັດໆແດ່. ນີ້ ອັນນີ້ຄືຈະສຸກແລ້ວເນາະ. ເກັບໃຫ້ແດ່ນ້ອງ ນ້ອງເປົາ ອາເປົາ. ເກັບຕົວນ້ອຍໃຫ້ແດ່. ເກັບ ຢ່າຕິດເດີ້ ຕົວນ້ອຍນະ ຕົວນ້ອຍບໍ່ເອົາ. ເອົາໄປລ້າງເດີ້ ເອົາໄປລ້າງໃສ່ນ້ຳເກືອເດີ້ ເພື່ອຊິ ເພື່ອມັນຊິໄປກິນໄວ. ດຽວຂໍອະນຸຍາດນີ້ ໄປເອົາຈ້ອມມາຫົ່ມກ່ອນເດີ້. ເອົາເຂົ້າຈ້ອມມາໃຫ້ແດ່. ເຫັນບໍ່ຄັນຈ້ອມ? ດຽວເອົາໄປ ເອົາຄັນຈ້ອມ ເອົາຄັນຈ້ອມ ເອົາຄັນຈ້ອມກ່ອນ. ວັນນີ້ເຮົາຊິພາໄປດູໝາກອື່ນກັນ. ເອີ ປະ ມື້ນີ້ຄືຄລິບຣີວິວສວນເດີ້. ໝາກດອກອັນນີ້ນຳ. ອັນນີ້ບໍ່ກ່ຽວ. ມາເລີຍ ບໍ່ຕ້ອງອອກນອກ ດຽວລົດມາກັນຄ່ະ. ຈະເປັນຫຍັງ? ຍັງເຂົ້າປາກກໍບໍ່ຮູ້. ປະ ປະ ມື້ນີ້ເຮົາຊິພາມາດູດອກອື່ນເປັນຜົນລະໄມ້. ມີໝາກອຶ່ງນຳ ໝາກອີ່ນຳ ໝາກເຂືອ ດຽວໄປດູສວນຫຼັງນັ້ນເດີ້. ເອີ ຣີວິວສວນນີ້ກ່ອນ. ອັນນີ້ຄືຄລິບມາຣີວິວສວນເຮົາເນາະ. ຄລິບ ຄລິບ ຂໍໂທດນຳເດີທີ່ບໍ່ໄດ້ລົງຄລິບມາປະມານ 1 ປີນີ້ແຫຼະ. ປ້າ ໂຄດດົນ 1 ປີເລີຍ ມັນຈະປີ 2025 ແລ້ວ 1 ປີເລີຍເນາະ ເຮົາບໍ່ໄດ້ລົງຄລິບມາ 1 ປີ. ສຽບ ງາມ ກໍຜັກງາມໆເດີ. ມີສຽບນຳເດີ ມື້ ອັນນີ້ອາເປົາ. ເຮີ້ຍ ຂ້ອຍໂກດໄດ້ເຮັດຫຍັງ? ວ້າວເລີຍ ຂໍໂທດນຳເດີທີ່ບໍ່ໄດ້ລົງຄລິບມາ 1 ປີ. ແອັກຊັນ. ໄຂ່ບໍ່ເປົາ ຈະເຫັນໄຂ່ແທ້ບໍ່? ນີ້ມີດອກດາວເຮືອງ. ອັນນີ້ຄືອັດຄລິບກ່ອນເດີ. ແຕງບົວ ຄືຕົ້ນໝາກມ່ວງ. ນີ້ ອັນນີ້ແຖມຟັກທອງເກີດນຳ. ດຽວເຮົາເລືອກມານະ ອາຕິ ມື້ນີ້ຄລິບອາດຊິຊ້າເດີ ເພາະວ່າຄລິບຕໍ່ EP ເດີ. ຖ້າຕໍ່ EP 2 ເດີ ຖ້າຕໍ່ EP ໂອ້ຍ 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 ໂທລະສັບຕົກ. ບາຍບາຍ ເຮົາພາກັນໄປຕໍ່ EP 2 ເດີ ບາຍບາຍ ພາກັນ ບາຍບາຍແມ່ ບາຍບາຍ ບາຍບາຍກ່ອນ ຕໍ່ EP 2 EP 2 ຢູ່ພຸ້ນ EP 2 ໄປດອກນັ້ນເດີ.